ຜູ້ຊົມ ພົບກັບບ່າວເປັນຄອນຈິນຕິໂກ້ ໄລຍະສຳພາດຜູ້ຊົມໃຊ້ຜະລິດຕະພັນຈິນຕິໂກ້ ທີ່ເພິ່ນກິນແລ້ວດີແລ້ວກໍໄດ້ມີຜົນເນາະ. ມື້ນີ້ກໍໄດ້ມານັ່ງຢູ່ກັບແມ່ເພິ່ນລະ ໄປທັກທາຍສະບາຍດີເພິ່ນເລີຍ. ເຈົ້າ ສະບາຍດີແມ່. ດີເຈົ້າ. ຂໍໂທດນະແມ່ ຊື່ຫຍັງເນາະ? ແມ່ຊື່ຈັນຄຳ ດິນຕະພົງ. ປັດຈຸບັນອາຍຸຈັກປີແລ້ວແມ່? 63 ປີ. ໂອ້ 63 ປີ ກໍເບິ່ງຍັງຄືແຂງແຮງຢູ່ເນາະແມ່ເນາະ. ເຈົ້າ. ແມ່ປະກອບອາຊີບຫຍັງແມ່? ໃນເມື່ອກ່ອນຫັ້ນກະເປັນພະນັກງານ. ໂອ້ ພະນັກງານເນາະ. ເຈົ້າ. ເປັນພະນັກງານຢູ່ສູນກາງສະຫະພັນແມ່ຍິງລາວ. ໂອ້ ສະຫະພັນແມ່ຍິງລາວນີ້ເນາະ. ເຈົ້າ. ແຕ່ຕອນນີ້ກໍຄືອອກເບ້ຍບຳນານແລ້ວບໍ່? ເຈົ້າ ໄດ້ຮັບເບ້ຍບຳນານ. ຢູ່ບ້ານໂພນຕ້ອງສະຫວາດ. ໂພນຕ້ອງສະຫວາດ. ເຈົ້າ. ເມືອງ? ເມືອງຈັນທະບູລີ. ເມືອງຈັນທະບູລີ ນະຄອນຫຼວງວຽງຈັນ. ເຈົ້າ. ກໍຢາກຖາມແມ່ວ່າ ເຮັດຈັ່ງໃດແມ່ຈຶ່ງໄດ້ມາຮູ້ຜະລິດຕະພັນຈິນຕິໂກ້ເຮົາ? ແມ່ເປັນພະຍາດຫຍັງເຈົ້າ? ອັນ ເຈົ້າ ຢູ່ບໍ່ສະບາຍ ຍ້ອນວ່າອັນແມ່ແຫຼະເຄີຍເຈັບອັນກະເພາະເນາະ ແຕ່ກ່ອນຫັ້ນເຄີຍເຈັບກະເພາະ. ເຈົ້າ. ແລ້ວກະເຂົາເອີ້ນວ່າເປັນກະເພາະປະສາດນະ ເຈັບກະເພາະແລ້ວມັນຈະສອດສັນຫຼັງ ໂອ້ ແລ້ວຈະຂຶ້ນຫົວແດ່. ເຈັບກະເພາະແລ້ວມັນ ເຈົ້າ ສອດໃສ່ສັນຫຼັງ. ເຈົ້າ. ແລ້ວກະຂຶ້ນຫົວ. ໂອ້ ກໍເປັນເສັ້ນເນາະ ຂຶ້ນມາເນາະ. ແມ່ນແຫຼະ. ແລ້ວກະມາໄດ້ຮອດໄລຍະໜຶ່ງກະຜົວມາ ແລ້ວມາກະ ແລ້ວມາ ກ່ອນຊິກິນຈິນຕິໂກ້ຫັ້ນ. ເຈົ້າ. ຄືວ່າອັນ ຂໍໂທດ ມັນເຈັບ ເຈັບໝົດ ອັນນີ້ ແຂ້ງຂາ ແລ້ວໜັກ ໜັກຂາ ໜັກແຂ້ງນີ້ຍົກບໍ່ຢາກຂຶ້ນໃດ. ເຈົ້າ. ແລ້ວກໍ ເຈົ້າ ນອນກໍບໍ່ຫຼັບ. ໂອ້ ນອນບໍ່ຫຼັບ. ເຈົ້າ. ແຂ້ງຂານີ້ຍົກບໍ່ໄດ້ ປວດ ປວດ ແລ້ວມັນມຶນ ມັນປວດ ແລ້ວກໍອັນແບບວ່າໜັກ ແລ້ວມັນແໜ້ນຮອດໜ້າເອິກນີ້ນະ. ເຈົ້າ. ເຈົ້າ. ແລ້ວກໍເບິ່ງເຫັນເພິ່ນໂຄສະນາ ກໍຄິດວ່າ ເອີ ເນາະ ມັນກໍດີໄດ໋ຢາອັນນີ້. ເຈົ້າ. ລອງໄປຊື້ມາກິນເບິ່ງບໍ່. ມີມື້ໜຶ່ງກໍເຈັບແຮງໄດ໋. ເຈົ້າ. ເຈັບແຮງຈົນໄປເກືອບບໍ່ໄດ້ລະ. ກໍເລີຍວ່າ ໂອ້ຍ ຊວນຄອບຄົວວ່າພາຂ້ອຍໄປຊື້ໄດ້ເຖາະ ຊັ້ນກໍເລີຍໄປຊື້ ຊື້ຜະລິດຕະພັນຈິນຕິໂກ້ນີ້ເນາະ. ເຈົ້າ. ຊື້ມາກັບໜຶ່ງ ແລ້ວກໍ ເຈົ້າ ມື້ແລງມາແລ້ວກໍມາລອງກິນເບິ່ງເນາະ. ກິນເມັດນີ້ເປັນຈັ່ງໃດແມ່? ກິນເມັດທຳອິດ ກິນແລ້ວກໍນອນ ແລ້ວຕື່ນມາຮູ້ສຶກວ່າມັນເບົາໄດ໋. ມີແຕ່ເມັດ ເມັດດຽວ ເມັດດຽວເທົ່ານັ້ນ ແລ້ວກໍຮູ້ສຶກວ່າມັນເບົາ ເບົາ ອັນ ມັນອັນບໍ່ໜັກ ບໍ່ໜັກແຂ້ງໜັກຂາ ເອີ້ນວ່າມັນບໍ່ໜັກ ແຕ່ວ່າມັນກໍຍັງປວດຢູ່. ໂອ້ ເຈົ້າ ເຈົ້າ. ເພາະວ່າມັນຖ້າເມັດແລກເນາະ. ແມ່ນແຫຼະ ແລ້ວມັນກໍ ເຈົ້າ ຮູ້ສຶກວ່າມັນເບົາ ມັນບໍ່ໜັກ. ແລ້ວກໍໄດ້ກິນຕໍ່ໆໄປເນາະ ຮອດອັນເມັດທີສອງ ທີສາມ ຮອດເມັດທີຫ້າ ກໍຖືວ່າ ເປັນຈັ່ງໃດ? ກໍຖືວ່າຫາຍເລີຍ ອັນມັນໜັກຫັ້ນນະ. ອັນທີ່ວ່າ ອັນ ມັນໜັກ ມັນໄປບໍ່ໄດ້ຫັ້ນນະ. ທີ່ວ່າໜັກ ໄປບໍ່ໄດ້ ລຸກຍາກ ເປັນຫຍັງຫັ້ນເນາະ. ຖືວ່າຫາຍໄປເລີຍແມ່ນບໍ່? ແລ້ວໜ້າເອິກນີ້ມັນກໍບໍ່ແໜ້ນແລ້ວ. ໂອ້ ແລ້ວກໍນອນໄດ້ເນາະ. ນອນໄດ້ປົກກະຕິ. ນອນໄດ້. ເຈົ້າ. ກໍຖືວ່າກິນໄປໝົດ ໝົດປະມານຈັກກັບແລ້ວແມ່? ໝົດກັບໜຶ່ງ. ກັບໜຶ່ງ. ເຈົ້າ ກັບທຳອິດ ໝົດກັບໜຶ່ງ ກິນໄປແລ້ວກໍຮູ້ສຶກວ່າມັນປົກກະຕິ ແລ້ວກໍຖືວ່າພັກຜ່ອນເນາະ. ເຈົ້າ. ແລ້ວກໍບໍ່ໄດ້ກິນໄດ້ປະມານ 2 ເດືອນ. ຖືວ່າກິນກັບໜຶ່ງ ຖືວ່າອາການທີ່ວ່າແມ່ເປັນກໍຄືມຶນ ທີ່ວ່າເປັນກະເພາະເນາະ ເຈັບປະສາດຂຶ້ນມາ ແລ້ວກໍໜັກ ມຶນແຂ້ງມຶນຂາ. ເຈົ້າ. ແລ້ວກໍຖືວ່ານອນອັນບໍ່ຫຼັບ ນອນບໍ່ຫຼັບ ແລ້ວກໍມັນຫຼັບເນາະ. ກໍຖືວ່າມັນຫຼັບໄປແລ້ວມັນກໍ ສຸຂະພາບເຮົາກໍຖືວ່າປົກກະຕິຂຶ້ນມາ. ເຈົ້າ. ວ່າຊັ້ນສາ ກິນເຂົ້າກໍ ແຊບ. ກ່ອງດຽວເທົ່ານັ້ນແມ່ນບໍ່ແມ່? ເຈົ້າ ກ່ອງດຽວ. 2 ເດືອນ ເດືອນທີສາມ ແລ້ວກໍໄດ້ໄປຊື້ອີກກ່ອງໜຶ່ງນຳ. ຖືວ່າກິນມາ ຖືວ່າກ່ອງໜຶ່ງມາແລ້ວດີແລ້ວເນາະ. ເຈົ້າ. ກໍເລີຍພັກຜ່ອນ ເພາະວ່າກິນເຂົ້າແຊບນອນຫຼັບ ເຈັບເສັ້ນກໍບໍ່ເຈັບແລ້ວເນາະ. ບໍ່ເຈັບແລ້ວ. ຫຼັງຈາກນັ້ນກໍຄື ໂອ້ ຢາກກິນເພື່ອບຳລຸງສຸຂະພາບ. ແລ້ວກໍຄິດວ່າອັນ ກິນຕື່ມໃຫ້ມັນເຊົານະ. ເຈົ້າ ເຈົ້າ. ກໍມາກິນໝົດກ່ອງໜຶ່ງ ແລ້ວດຽວນີ້ເຂົາພັກໄດ້ເດືອນປາຍ 2 ເດືອນນີ້ແລ້ວ. ຖືວ່າກິນມາສອງກັບ ຖືວ່າ ສອງກັບແລ້ວແລ້ວເລີຍນະ. ຫາຍປົກກະຕິແລ້ວແມ່ເນາະ? ປົກກະຕິແລ້ວ ດຽວນີ້ບໍ່ມີບັນຫາແລ້ວ ເພາະວ່າແຂ້ງຂາຫຍັງ ເສັ້ນປະສາດຫຍັງ ກະເພາະຫຍັງກໍບໍ່ເຈັບ. ເຈົ້າ. ແລ້ວກໍຖືວ່າໄປໄດ້ມາໄດ້ ເຮັດໄດ້ ເຮັດວຽກເຮັດງານຢູ່ນີ້ ແລ້ວກໍໄປນັ້ນໄປນີ້ໄດ້ສະບາຍເນາະ. ສະບາຍ. ໂອ້ ທ່ານຜູ້ຊົມ ເຈົ້າ ແມ່ເພິ່ນກິນສອງກັບເນາະ ອາການເປັນກະເພາະ ຂຶ້ນເຈັບປະສາດ ແລ້ວກໍມຶນແຂ້ງມຶນຂາ ແລ້ວກິນເຂົ້າບໍ່ແຊບ ນອນບໍ່ຫຼັບ ເພິ່ນວ່າສອງກ່ອງເທົ່ານັ້ນທ່ານຜູ້ຊົມ ປິດຖິ້ມໄປເລີຍເພິ່ນວ່າເນາະ. ດຽວນີ້ເພິ່ນກໍໃຊ້ຊີວິດປົກກະຕິລະ ເຮັດວຽກເຮືອນເວນຊານປົກກະຕິແລ້ວລະ. ສຸດທ້າຍນີ້ກໍຢາກໃຫ້ແມ່ຝາກເຖິງທ່ານຜູ້ຊົມທາງບ້ານເນາະ ທີ່ວ່າສົນໃຈຜະລິດຕະພັນຈິນຕິໂກ້ ຫຼືວ່າເປັນພະຍາດຄືແມ່ ໃຫ້ມາຊົມໃຊ້ຜະລິດຕະພັນເຮົາເນາະແມ່. ເຈົ້າ ອັນນີ້ກໍເນາະ ຢາກຂໍຝາກນຳ ອັນ ໃຫ້ພີ່ໃຫ້ນ້ອງເນາະ ແລ້ວກໍຜູ້ຊົມທາງບ້ານ ຖ້າຜູ້ໃດຫາກເປັນສະພາບຄືຂ້າພະເຈົ້າເປັນນະ. ໂດຍ ໂດຍ. ກໍຢາກໃຫ້ລອງໃຊ້ເບິ່ງເນາະ. ເຈົ້າ. ໃຊ້ຈິນຕິໂກ້ນີ້ເບິ່ງ. ເຈົ້າ. ກໍສ່ວນຫຼາຍກໍດີໄດ໋ ຄັນໃຊ້ກໍດີ. ຄືແມ່ເນາະ ກິນມາສອງກັບຍັງມາ. ແມ່ນແຫຼະ ນ້ຳໜັກກໍຂຶ້ນ. ໂອ້ ນ້ຳໜັກຂຶ້ນ ເຈົ້າ ເພາະວ່າມັນກິນເຂົ້າແຊບເດ້ເນາະແມ່ເນາະ. ເຂົ້າແຊບ ນອນຫຼັບເດ້. ຕື່ນມານີ້ຄືຢາກເຂົ້າຕະຫຼອດເລີຍແມ່ນບໍ່? ຢາກເຂົ້າກໍຢາກ. ເຈົ້າ ເຈົ້າ ກໍຢາກໃຫ້ ບັນດາທ່ານນັ້ນແຫຼະເນາະ. ເຈົ້າ ຊົມໃຊ້ເບິ່ງ ບາງເທື່ອກໍຊິດີແຫຼະ ຫຼາຍຄົນກໍເຫັນ ຄືແມ່ເນາະ ຄືວ່າທາງເຮົາບໍ່ໄດ້ມາຊື້ຈ້າງແມ່ເນາະ ອັນນີ້ເນາະ ຄືແມ່ກິນກໍເຫັນຜົນແທ້ ກໍຄືອອກມາເວົ້າ ເຫັນຜົນແທ້ ອັນນີ້ເວົ້າຄວາມຈິງ. ເຈົ້າ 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 ສຸດທ້າຍນີ້ກໍຂໍຂອບໃຈແມ່ຫຼາຍ ໃຫ້ແມ່ສຸຂະພາບແຂງແຮງ ເປັນໂຮມໄຊໃຫ້ລູກໃຫ້ເຕົ້າໃຫ້ຄອບຄົວເດີແມ່ເດີ. ເຈົ້າ ຂອບໃຈຫຼາຍໆລູກ. ຂອບໃຈທ່ານຜູ້ຊົມ.